ອັບເດດສະພາບຝົນຟ້າອາກາດໃນຊ່ວງຄ່ຳຄືນຂອງວັນທີ 20 ຫາ 21 ສິງຫາ 2026. ມາເບິ່ງສະພາບຝົນຟ້າອາກາດຢູ່ໃນທົ່ວທຸກພາກຂອງປະເທດລາວນີ້ ຝົນນີ້ຈະຕົກຢູ່ໃນລະດັບຄ່ອຍ ຖືວ່າຝົນນີ້ແມ່ນເບົາບາງລົງ ຕົກໃນລະດັບຄ່ອຍ ໂດຍສະເພາະແມ່ນທາງພາກກາງຫາພາກໃຕ້ ສ່ວນທາງພາກເໜືອນີ້ຈະຕົກເປັນບາງພື້ນທີ່. ມາເບິ່ງຄ່ຳຄືນຂອງວັນທີ 20 ຝົນນີ້ຈະຕົກຢູ່ໃນລະດັບຄ່ອຍ ທາງພາກກາງຫາພາກໃຕ້ ແລະ ກໍມີບາງພື້ນທີ່ຕົກໃນລະດັບປານກາງ ເຊັ່ນວ່າຢູ່ແຂວງຄຳມ່ວນ. ສ່ວນຢູ່ທາງພາກເໜືອນີ້ ຝົນຈະຕົກເປັນຫຍ່ອມໆຢູ່ບາງພື້ນທີ່ ຕົກໃນລະດັບຄ່ອຍ ເຊັ່ນວ່າບາງພື້ນທີ່ຂອງບໍ່ແກ້ວ ແລະ ກໍບາງພື້ນທີ່ຂອງຊຽງຂວາງ, ແຂວງຜົ້ງສາລີ, ແຂວງອຸດົມໄຊ, ບາງພື້ນທີ່ຂອງອຸດົມໄຊ ແລະ ກໍບາງພື້ນທີ່ຫຼວງພະບາງ ແລະ ກໍບາງພື້ນທີ່ຂອງຫຼວງນ້ຳທາ ຈະຕົກໃນລະດັບຄ່ອຍ ຈະຕົກໄລຍະເວລາສັ້ນໆ ຈະຕົກບໍ່ດົນ. ມາເບິ່ງຕອນເຊົ້າຂອງວັນທີ 21 ຝົນຈະຕົກຢູ່ທາງພາກກາງຫາພາກໃຕ້ ຕົກໃນລະດັບຄ່ອຍ ຕົກເປັນບາງພື້ນທີ່. ມາເບິ່ງໃນຊ່ວງແລງ ຝົນຈະມີໂອກາດຕົກຢູ່ຫຼາຍພື້ນທີ່ ຕົກເປັນຫຍ່ອມໆບາງພື້ນທີ່ ທາງພາກເໜືອ, ພາກກາງ, ພາກໃຕ້. ພາກເໜືອນີ້ຈະມີຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ໄຊຍະບູລີ, ຫຼວງພະບາງ, ຫົວພັນ, ຊຽງຂວາງ ຈະຕົກເປັນຫຍ່ອມໆ ຕົກບໍ່ແຮງ ຕົກຄ່ອຍໆ. ສ່ວນຢູ່ທາງພາກກາງຫາພາກໃຕ້ກໍເຊັ່ນດຽວກັນ ຕົກລັກສະນະດຽວກັນ ແລະ ຈະມີຕົກໃນລະດັບປານກາງຢູ່ນະຄອນຫຼວງວຽງຈັນ ແລະ ກໍບໍລິຄຳໄຊ. ໃນຄ່ຳຄືນຂອງວັນທີ 21 ຝົນນີ້ກໍຈະເລີ່ມເບົາບາງລົງເຊັ່ນກັນ ໂດຍສະເພາະແມ່ນທາງພາກເໜືອນີ້ແມ່ນຈະບໍ່ເຫັນມີຝົນ, ຝົນອາດຈະຕົກເລັກນ້ອຍຢູ່ບາງພື້ນທີ່ ເຊັ່ນວ່າຜົ້ງສາລີຕອນເໜືອ. ມາເບິ່ງປະລິມານນ້ຳຝົນໄລຍະ 24 ຊົ່ວໂມງ ເລີ່ມແຕ່ເວລາ 19 ໂມງຂອງມື້ນີ້ຈົນຮອດ 19 ໂມງຂອງມື້ອື່ນ ຈະເຫັນຊັດເຈນເລີຍວ່າ ປະລິມານນ້ຳຝົນນີ້ຫຼຸດລົງຫຼາຍຈາກມື້ກ່ອນ. ທາງພາກເໜືອນີ້ແທບຈະບໍ່ເຫັນ, ສ່ວນທາງພາກກາງຫາພາກໃຕ້ກໍຢູ່ໃນລະດັບໜ້ອຍ.